ສະບາຍດີພີ່ນ້ອງທຸກໆຄົນ, ມື້ນີ້ເຮົາກໍກ້າວເຂົ້າສູ່ອາທິດທີສາມຂອງການຮຽນກ່ຽວກັບເລື່ອງການຟື້ນຄືນພະຊົນຂອງອົງພະເຢຊູຄຣິດ. ພະເຢຊູຄຣິດໄດ້ຟື້ນຄືນພະຊົນ ແລະ ເຮັດໃຫ້ເຮົາໄດ້ເຫັນວ່າການຕາຍ, ການຝັງ ແລະ ການຟື້ນຄືນພະຊົນຂອງພະອົງ ເປັນເລື່ອງທີ່ເຮັດໃຫ້ເຮົາເຫັນວ່າພະເຈົ້າມີລິດເດດທີ່ສາມາດເອົາຊະນະ ແລະ ມີໄຊເໜືອໂລກນີ້. ໃຫ້ພີ່ນ້ອງເປີດໄປພະຄຳ 1 ໂຢຮັນ ບົດທີ 5 ຂໍ້ທີ 4 ແລະ ຂໍ້ທີ 5 ຂ້າພະເຈົ້າຈະອ່ານ. ເພາະທຸກຄົນທີ່ເກີດຈາກພະເຈົ້າກໍມີໄຊຕໍ່ໂລກ ແລະ ຄວາມເຊື່ອຂອງພວກເຮົານີ້ແຫຼະເປັນໄຊຊະນະທີ່ຊະນະຕໍ່ໂລກ. ຜູ້ໃດໜໍທີ່ໄຊຊະນະຕໍ່ໂລກ? ຫາກບໍ່ແມ່ນຜູ້ທີ່ເຊື່ອວ່າພະເຢຊູເຈົ້າຊົງເປັນພະບຸດຂອງພະເຈົ້າ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ລູກຂອບຄຸນທີ່ພະຄຳຂອງພະເຈົ້າເປີດເຜີຍໃຫ້ເຮົາເຫັນເຖິງໄຊຊະນະຕໍ່ໂລກທີ່ມີໃນອົງພະເຢຊູຄຣິດ. ຍ້ອນການຟື້ນຄືນພະຊົນຂອງພະອົງເຮັດໃຫ້ເຮົາໄດ້ມີຄວາມຫວັງເຖິງໄຊຊະນະທີ່ເຮົາໄດ້ມີໃນໂລກນີ້. ຂໍພະເຈົ້າໂປດນຳພາ ແລະ ຊ່ວຍຜູ້ເຊື່ອທັງຫຼາຍທີ່ໄດ້ໃຊ້ຊີວິດສົມວ່າພວກເຂົາໄດ້ມີໄຊຊະນະຕໍ່ໂລກດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຜູ້ເຊື່ອທັງຫຼາຍ, ເຮົາມີປະສົບການທີ່ເຮັດໃຫ້ເຮົາບໍ່ແນ່ນອນໃຈເນາະ ລະຫວ່າງການໃຊ້ຊີວິດໃນໂລກນີ້, ແຕ່ເຮົາກໍຄືວ່າຍັງມີການຕໍ່ສູ້ນະ ກັບອົງພະຜູ້ເປັນເຈົ້າຢູ່, ເພາະເຮົາອາດຈະມີອາລົມຄືສອງຈິດສອງໃຈ. ມື້ນີ້ເຮົາຢາກຕໍ່ສູ້ພະເຈົ້າ, ແຕ່ມື້ອື່ນເຮົາໃຊ້ຊີວິດເໝືອນເຮົາມີໄຊຊະນະຕໍ່ໂລກນີ້. ເຮົາພົບກັບການທົດລອງ, ເຮົາພົບກັບການທ້າທາຍ, ເຮົາພົບກັບຄວາມກົດດັນໃນສະພາບແວດລ້ອມ, ໃນສັງຄົມ, ຄວາມສົງໄສ ຫຼື ການຕໍ່ສູ້ຝ່າຍຈິດວິນຍານຂອງພວກເຮົາ. ບາງຄັ້ງມັນນຳພາເຮົາໄປສູ່ຄວາມຮູ້ສຶກທີ່ວ່າ ອ້າວ ຖ້າເຮົາຍັງຢູ່ໃນໂລກນີ້ ເຮົາຄືຍັງມີຄວາມສັບສົນ, ມີຄວາມວຸ່ນວາຍແທ້ ແລະ ເປັນຫຍັງໂລກນີ້ມັນຄືວ່າມີໄຊເໜືອເຮົາແທ້, ມັນຄືເກັ່ງແທ້, ມັນຄືເອົາຊະນະເຮົາໄດ້, ແຕ່ຄວາມເຊື່ອຂອງເຮົານີ້ມັນຄືອ່ອນແອແທ້. ແຕ່ພະຄຳຂອງພະເຈົ້າໄດ້ບອກໃຫ້ເຮົາຊັດເຈນວ່າ ເຮົາທີ່ເປັນຄຣິສຕຽນຈະບໍ່ຄວນມີການຕໍ່ສູ້ໃນໂລກນີ້ດ້ວຍໂຕຂອງເຮົາລຳພັງ. ເພາະພະຄຳພີໄດ້ກ່າວໄວ້ວ່າ ໂຢຮັນໄດ້ກ່າວໄວ້ຢ່າງຊັດເຈນ, ຂໍໃຫ້ຜູ້ເຊື່ອທັງຫຼາຍທີ່ປະເຊີນການສອນປອມ, ປະເຊີນຄວາມທ້າທາຍຝ່າຍຈິດວິນຍານ, ໃຫ້ໄດ້ມີຊີວິດໃນຄວາມແນ່ນອນໃຈ, ເພາະຄວາມເຊື່ອຂອງເຮົາ ແລະ ຄວາມແນ່ນອນໃຈເຖິງຄວາມລອດພົ້ນທີ່ພວກເຮົາມີໃນອົງພະເຢຊູຄຣິດ. ໂຢຮັນເລີຍເຕືອນພວກເຮົາອີກຄັ້ງໜຶ່ງ, ຜູ້ໃດທີ່ເກີດຈາກອົງພະຜູ້ເປັນເຈົ້າແລ້ວ, ເຮົາຄວນໄດ້ມີໄຊຊະນະໃນອົງພະເຢຊູຄຣິດຄືກັນ. ເພາະສິ່ງທີ່ພະຄຣິດໄດ້ມີໄຊຊະນະເໜືອການບາບ, ເໜືອການຕາຍ, ໄຊຊະນະໃນໂລກນີ້, ເຮົາກໍມີໄຊຄືກັນ. ເພາະສິ່ງທີ່ພະເຢຊູຄຣິດໄດ້ເຮັດ ຈຶ່ງເຮັດໃຫ້ຜູ້ເຊື່ອທັງຫຼາຍມີໄຊຊະນະຕໍ່ໂລກ ແລະ ດຳລົງຊີວິດໃນຄວາມແນ່ນອນໃຈໃນພະສັນຍາຂອງພະເຈົ້າ. ສອງຢ່າງທີ່ເຮົາຈະໄດ້ຮຽນນຳກັນໃນມື້ນີ້ກໍຄື ໄຊຊະນະຕໍ່ໂລກຜ່ານຄວາມເຊື່ອ. ຢູ່ຂໍ້ທີ 4 ເຮົາໄດ້ເວົ້າໄວ້ ເຮົາໄດ້ອ່ານໄປເມື່ອກີ້ ແລະ ຄວາມເຊື່ອຂອງພວກເຮົານີ້ແຫຼະເປັນໄຊຊະນະຕໍ່ໂລກ, ເປັນໄຊຊະນະທີ່ຊະນະຕໍ່ໂລກ. ໂຢຮັນເຮັດໃຫ້ເຮົາເຫັນເຖິງຄວາມຈິງວ່າຜູ້ໃດທີ່ເກີດຈາກພະເຈົ້າຈະມີໄຊຊະນະທີ່ຊະນະຕໍ່ໂລກ. ຄຳວ່າໂລກໃນທີ່ນີ້ກໍໝາຍເຖິງເລື່ອງສິ່ງທີ່ເຮົາໃຫ້ຄຸນຄ່າ, ສິ່ງທີ່ເຮົາມີຄວາມປາດຖະໜາ, ສິ່ງທີ່ມັນມີຜົນກະທົບໃນຊີວິດຂອງພວກເຮົາ, ເຮັດໃຫ້ເຮົາໄດ້ຕໍ່ສູ້ກັບອົງພະຜູ້ເປັນເຈົ້າ, ເຮັດໃຫ້ເຮົາບໍ່ໄດ້ເຊື່ອໃນອົງພະຜູ້ເປັນເຈົ້າ. ແຕ່ມັນເຕັມໄປດ້ວຍການທົດລອງ, ການທ້າທາຍ, ຄວາມທະເຍີທະຍານ, ຄວາມເຫັນແກ່ໂຕ ແລະ ສິ່ງໃດທີ່ດຶງເຮົາອອກຈາກພະເຈົ້າ ແລະ ບໍ່ນະມັດສະການພະອົງ, ສິ່ງນັ້ນແຫຼະຄືສິ່ງທີ່ຢູ່ໃນໂລກນີ້. ນັ້ນຄືເຫດຜົນທີ່ໂຢຮັນໄດ້ບອກວ່າເຮົາມີໄຊຊະນະຕໍ່ໂລກນີ້ແລ້ວ. ໂຢຮັນບໍ່ໄດ້ບອກວ່າເຮົາອາດຈະມີໄຊຊະນະຕໍ່ໂລກ, ແຕ່ໂຢຮັນເວົ້າຢ່າງຊັດເຈນວ່າເຮົາມີໄຊຊະນະເນາະ ແລະ ຊະນະຕໍ່ໂລກນີ້ໄດ້ ເປັນຄວາມແນ່ນອນໃຈ. ມັນບໍ່ແມ່ນສິ່ງທີ່ບໍ່ແນ່ນອນໃຈ ເພາະເຮົາມີໄຊຊະນະຕໍ່ໂລກ ແລະ ຄວາມເຊື່ອຂອງພວກເຮົານີ້ແຫຼະເປັນໄຊຊະນະທີ່ຊະນະຕໍ່ໂລກ. ໄຊຊະນະທີ່ເຮົາມີບໍ່ໄດ້ອີງຕາມເນາະ ຄວາມຄາດຫວັງຂອງມະນຸດ, ຄວາມສະຫຼຽວສະຫຼາດຂອງມະນຸດ ຫຼື ລິດອຳນາດກຳລັງທີ່ມະນຸດມີ, ແຕ່ໄຊຊະນະຕໍ່ການຊະນະໂລກນີ້ທີ່ ເຮົາມີ ແມ່ນມາຈາກຄວາມເຊື່ອທີ່ເຮົາໄດ້ມີໃນອົງພະເຢຊູຄຣິດ. ແລ້ວຂໍ້ທີ 5 ກໍໄດ້ກ່າວໄວ້ຢ່າງຊັດເຈນ, ຜູ້ໃດນໍທີ່ໄຊຊະນະຕໍ່ໂລກ ຖ້າບໍ່ແມ່ນຜູ້ທີ່ເຊື່ອວ່າພະເຢຊູເຈົ້າຊົງເປັນພະບຸດຂອງພະເຈົ້າ? ຄວາມເຊື່ອຄວນນຳພາເຮົາໄປສູ່ໄຊຊະນະຂອງອົງພະເຢຊູຄຣິດ. ຊີວິດຂອງພະອົງເອງໄດ້ປະກາດໃຫ້ພວກເຮົາໄດ້ເຫັນວ່າ ພວກເຮົາມີໄຊຊະນະ. ເມື່ອພະອົງບອກກັບສາວົກຂອງພະອົງຢູ່ໃນໂຢຮັນບົດທີ 16 ຂໍ້ທີ 33 ໄດ້ຊົງກ່າວໄວ້ວ່າ, ເຮົາບອກເລື່ອງນີ້ແກ່ເຈົ້າທັງຫຼາຍ ເພື່ອພວກເຈົ້າຈະມີຄວາມສະຫງົບສຸກໃນເຮົາ. ໃນໂລກນີ້ພວກເຈົ້າຈະມີຄວາມທຸກລຳບາກ, ແຕ່ຈົ່ງຊື່ນໃຈເຖາະ, ຝ່າຍເຮົາໄດ້ຊະນະໂລກແລ້ວ. ວ້າວ! ນີ້ຄືພະເຈົ້າອົງທີ່ເຮົານະມັດສະການ, ເປັນພະເຈົ້າອົງຊົງມີໄຊຊະນະຕໍ່ໂລກແລ້ວ. ເພາະສິ່ງທີ່ພະເຢຊູຄຣິດໄດ້ເຮັດທີ່ເທິງໄມ້ກາງແຂນ, ການຕາຍ ແລະ ການຟື້ນຄືນພະຊົນຂອງພະອົງ ໄດ້ນຳພາພວກເຮົາໃຫ້ມີສ່ວນຮ່ວມໃນໄຊຊະນະຕໍ່ໂລກນີ້. ແລະ ຊີວິດຄຣິສຕຽນບໍ່ແມ່ນການຢູ່ເພື່ອຕໍ່ສູ້ເພື່ອໄຊຊະນະ, ແຕ່ການຢູ່ເພາະເຮົາມີໄຊຊະນະທີ່ເຮົາໄດ້ຮັບຈາກອົງພະເຢຊູຄຣິດ. ແຕ່ຢ່າງໃດກໍຕາມ, ການທີ່ເຮົາມີໄຊຊະນະຕໍ່ໂລກນີ້ກໍບໍ່ໄດ້ໝາຍຄວາມວ່າເຮົາປາສະຈາກຄວາມຫຍຸ້ງຍາກໃນຊີວິດເລີຍ. ຜູ້ເຊື່ອຍັງຈະປະເຊີນໜ້າກັບຄວາມຫຍຸ້ງຍາກ, ຄວາມທ້າທາຍ, ການກົດຂີ່ຂົ່ມເຫງ, ການຫຼໍ່ລວງຕ່າງໆທີ່ມີໃນໂລກນີ້. ແຕ່ຄວາມເຊື່ອທີ່ເຮົາມີໃນອົງພະເຢຊູຄຣິດຄວນນຳພາເຮົາໃຫ້ໃຊ້ຊີວິດໃນຄວາມແນ່ນອນໃຈທີ່ຈະຍຶດໝັ້ນຄົງເນາະ ແລະ ຕໍ່ສູ້ຄວາມເຊື່ອ ແລະ ຢູ່ໃນຄວາມສັດຊື່ຂອງອົງພະຜູ້ເປັນເຈົ້າ. ໂຣມບົດທີ 8 ຂໍ້ທີ 37 ໄດ້ຊົງກ່າວໄວ້ວ່າ, ແຕ່ໃນເຫດການທັງປວງເຫຼົ່ານີ້ ພວກເຮົາກໍມີໄຊຊະນະຢ່າງລົ້ນເຫຼືອ ໂດຍທາງພະອົງຜູ້ຊົງຮັກພວກເຮົາທັງຫຼາຍ. ເຫັນບໍ່? ພະຄຳພີເວົ້າຢ່າງຊັດເຈນວ່າ ໄຊຊະນະຂອງພວກເຮົາມາຈາກຜູ້ໜຶ່ງ, ນັ້ນກໍຄືພະຄຣິດ. ຂໍພວກເຮົາໄດ້ຢູ່ໃນໄຊຊະນະຂອງອົງພະເຢຊູຄຣິດ, ແນ່ນອນໃຈໃນຄວາມຮັກຂອງພະເຈົ້າ, ໃນລິດເດດອຳນາດຂອງພະອົງ ແລະ ມັນຄວນນຳພາເຮົາໃຫ້ມີຊີວິດໂດຍການຍອມຈຳນົນໃນໄຊຊະນະທີ່ພະຄຣິດມີໃຫ້ກັບພວກເຮົາທັງຫຼາຍ. ຄວາມເຊື່ອນຳພາເຮົາໃຫ້ຕິດສະໜິດຢູ່ກັບຖ້ອຍຄຳ, ການອະທິຖານ, ການສາມັກຄີທຳກັບຄົນອື່ນ ເພື່ອຈະນຳພາເຮົາໃຫ້ມີຄວາມເຊື່ອທີ່ເຂັ້ມແຂງ ແລະ ມີຄວາມໄວ້ວາງໃຈໃນການທີ່ຈະດຳລົງຊີວິດໃນໄຊຊະນະທີ່ພະຄຣິດມີຕໍ່ເຮົາ. ສຸດທ້າຍ, ຄວາມແນ່ນອນໃຈໃນຊີວິດນິລັນດອນທີ່ມີໃນອົງພະຄຣິດເນາະ. ຢູ່ຂໍ້ທີ 11 ໄດ້ຊົງກ່າວໄວ້ວ່າ, ນີ້ແຫຼະເປັນພະຍານຫຼັກຖານ ຄືວ່າພະເຈົ້າໄດ້ຊົງໂຜດປະທານຊີວິດນິລັນດອນໃຫ້ເຮົາທັງຫຼາຍ ແລະ ຊີວິດນີ້ມີຢູ່ໃນພະບຸດຂອງພະອົງ. ຊີວິດນິລັນດອນມີໃນໃຜພີ່ນ້ອງ? ມີໃນພະບຸດຂອງພະອົງ. ນີ້ຄືຄວາມຈິງທີ່ເຮົາບໍ່ສາມາດບິດເບືອນໄດ້. ການມີຊີວິດນິລັນດອນບໍ່ໄດ້ແມ່ນເກີດມາຈາກຄວາມພະຍາຍາມຂອງເຮົາ, ຄວາມຕັ້ງໃຈຂອງເຮົາ, ວຽກງານຂອງພວກເຮົາ ຫຼື ຄວາມອົດທົນທີ່ພວກເຮົາມີ, ແຕ່ມີຢູ່ໃນຊີວິດຂອງພະບຸດຂອງພະເຈົ້າ. ນີ້ຄືໝາກຫົວໃຈຂອງຂ່າວປະເສີດ ວ່າຊີວິດນິລັນດອນເກີດຂຶ້ນບໍ່ແມ່ນຍ້ອນການດີ ຫຼື ການປະຕິບັດຕາມກົດສາສະໜາ ຫຼື ການມີສິນລະທຳທີ່ຖືກຕ້ອງ, ແຕ່ຊີວິດນິລັນດອນເປັນຂອງປະທານທີ່ມາຈາກອົງພະຜູ້ເປັນເຈົ້າ ແລະ ມີໃນພະບຸດຂອງພະອົງ ຄືພະເຢຊູຄຣິດ. ໂຢຮັນເວົ້າຢ່າງຊັດເຈນຕື່ມຢູ່ຂໍ້ທີ 12, ຜູ້ທີ່ມີພະບຸດກໍມີຊີວິດ, ຜູ້ທີ່ບໍ່ມີພະບຸດຂອງພະເຈົ້າກໍບໍ່ມີຊີວິດ. ມື້ນີ້ພີ່ນ້ອງຮູ້ຫຼືຍັງວ່າຕົວເອງມີຊີວິດຫຼືບໍ່? ຖ້າພີ່ນ້ອງມີພະບຸດກໍມີຊີວິດ, ແຕ່ຖ້າພີ່ນ້ອງບໍ່ມີພະບຸດຂອງພະເຈົ້າ, ພີ່ນ້ອງກໍບໍ່ມີຊີວິດ. ນີ້ຄືຄວາມແຕກຕ່າງລະຫວ່າງການໃຊ້ຊີວິດຝ່າຍຈິດວິນຍານ ແລະ ການໃຊ້ຊີວິດຍ້ອນການຕາຍຝ່າຍຈິດວິນຍານ. ຖ້າເຮົາຕາຍຝ່າຍຈິດວິນຍານ, ເຮົາກໍຈະບໍ່ມີຊີວິດໃນອົງພະເຢຊູຄຣິດ ຖ້າເຮົາບໍ່ເຊື່ອໃນພະອົງ. ແຕ່ຖ້າເຮົາມີຊີວິດຝ່າຍຈິດວິນຍານ, ໝາຍຄວາມວ່າຜູ້ນັ້ນມີພະຄຣິດເປັນເຈົ້ານາຍເໜືອຊີວິດຂອງພວກເຮົາ. ໃຫ້ເຮົາເຊື່ອວາງໃຈໃນພະອົງ, ເຊື່ອໃນອົງພະເຈົ້າທີ່ເປັນພະຜູ້ໂຜດໃຫ້ພົ້ນ ແລະ ຕິດຕາມພະອົງ ຊົງເປັນອົງພະຜູ້ເປັນເຈົ້າຂອງພວກເຮົາ. ແລະ ຢູ່ຂໍ້ທີ 13 ກໍໄດ້ເວົ້າອີກວ່າ, ເຮົາຂຽນມາເຖິງເຈົ້າທັງຫຼາຍທີ່ເຊື່ອໃນພະນາມຂອງພະບຸດຂອງພະເຈົ້າ, ເພື່ອເຈົ້າທັງຫຼາຍຈະໄດ້ຮູ້ວ່າພວກເຈົ້າມີຊີວິດນິລັນດອນ. ຄຳວ່າຮູ້ເປັນຄຳທີ່ໂຢຮັນເວົ້າໄວ້ຢ່າງຊັດເຈນ ວ່າຢາກໃຫ້ຜູ້ທີ່ເຊື່ອໃນພະອົງນັ້ນແນ່ນອນໃຈໃນຄວາມລອດພົ້ນທີ່ເຮົາມີໃນອົງພະເຢຊູຄຣິດ. ບໍ່ໃຫ້ເຮົາໄດ້ດຳລົງຊີວິດໃນຄວາມຢ້ານອີກຕໍ່ໄປ. ເມື່ອເຮົາໄວ້ວາງໃຈໃນພະອົງ, ເຮົາຈະມີຄວາມແນ່ນອນໃຈວ່າເຮົາເປັນຂອງພະເຈົ້າ ແລະ ຈະໄດ້ມີຊີວິດອັນຕະຫຼອດໄປເປັນນິດ. ຄວາມຈິງໃນສິ່ງນັ້ນກໍຈະນຳພາເຮົາໃຫ້ໄດ້ໃຊ້ຊີວິດດ້ວຍຄວາມແນ່ນອນໃຈ ຢູ່ຂໍ້ທີ 14 ທີ່ເຮົາທັງຫຼາຍມີຢູ່ຕໍ່ພະອົງ, ຄືຖ້າພວກເຮົາທູນຂໍສິ່ງໃດທີ່ເປັນໄປຕາມນ້ຳພະໄທຂອງພະອົງ, ພະອົງກໍຊົງໂຜດຟັງພວກເຮົາ. ແລະ ຖ້າເຮົາທັງຫຼາຍຮູ້ວ່າພະອົງຊົງຟັງພວກເຮົາ, ພວກເຮົາທູນຂໍສິ່ງໃດ, ພວກເຮົາຈຶ່ງຮູ້ວ່າພວກເຮົາໄດ້ຮັບສິ່ງທີ່ພວກເຮົາຂໍຈາກພະອົງນັ້ນ. ວ້າວ, ນີ້ຄືພະເຈົ້າຂອງພວກເຮົາ, ເພາະເຮົາເປັນຂອງພະອົງ ແລະ ພະອົງເປັນພະບິດາຂອງພວກເຮົາ. ຢູ່ຂໍ້ທີ 21 ລູກນ້ອຍທັງຫຼາຍຂອງເຮົາເອີຍ, ຈົ່ງລະວັງຮັກສາຕົນຈາກບັນດາຮູບເຄົາລົບ, ເພາະການທີ່ມີຮູບເຄົາລົບນີ້ມັນຈະມາແທນທີ່ພະເຈົ້າໃນຫົວໃຈຂອງພວກເຮົາ. ເຖິງວ່າມັນອາດຈະດີ, ຄວາມປະສົບຜົນສຳເລັດ, ການມີເງິນຄຳມາກມາຍ, ການມີຄວາມສຳພັນ, ການມີຄວາມປະສົບຜົນສຳເລັດໃນຊີວິດເປັນການສ່ວນຕົວ, ແຕ່ສິ່ງນັ້ນມັນອາດຈະມາແທນທີ່ພະເຈົ້າອົງເປັນພະຜູ້ເປັນເຈົ້າຂອງເຮົາໄດ້. ສະນັ້ນຢ່າໃຫ້ມີສິ່ງໃດມາລັກຫົວໃຈຂອງພີ່ນ້ອງ ນອກຈາກພະເຈົ້າທີ່ຈະມາຄອບຄອງ ແລະ ປົກຄອງຊີວິດຂອງພີ່ນ້ອງ, ເພາະພີ່ນ້ອງຈະມີຊີວິດອັນຕະຫຼອດໄປເປັນນິດ ເມື່ອພີ່ນ້ອງມີພະຜູ້ໂຜດຜູ້ນີ້ ຄືພະເຢຊູຄຣິດ ຄືເຈົ້ານາຍເໜືອຊີວິດ ແລະ ອົງພະຜູ້ເປັນເຈົ້າຂອງພີ່ນ້ອງ. ຂໍໃຫ້ຄວາມແນ່ນອນໃຈທີ່ພີ່ນ້ອງມີນຳພາສັນຕິສຸກມາໃຫ້ກັບພີ່ນ້ອງ ແລະ ນຳພາເປົ້າໝາຍທີ່ຈະໃຫ້ພີ່ນ້ອງດຳລົງຊີວິດ ຄືຢູ່ເພື່ອຖວາຍກຽດໃຫ້ແກ່ພະອົງ. ເມື່ອພີ່ນ້ອງຮູ້ວ່າພີ່ນ້ອງເປັນຂອງພະຄຣິດ, ໃຫ້ພີ່ນ້ອງໄດ້ນຳໃຊ້ຊີວິດດ້ວຍຄວາມແນ່ນອນໃຈ, ອະທິຖານດ້ວຍຄວາມກ້າຫານ ແລະ ດຳລົງຊີວິດໂດຍການອຸທິດຕົນຕໍ່ພະເຈົ້າເໜືອກວ່າສິ່ງອື່ນໃດ. ຈິດໃຈຂອງພວກເຮົາຄວນສືບຕໍ່ທີ່ຈະເຂົ້າມາຫາພະຄຣິດ ຜູ້ເປັນແຫຼ່ງແຫ່ງຊີວິດ ແລະ ຄວາມຫວັງຂອງພວກເຮົາທັງຫຼາຍ. ສຸດທ້າຍ, ສິ່ງທີ່ພວກເຮົາໄດ້ຮຽນຮູ້ໃນມື້ນີ້, ການທີ່ມີໄຊຊະນະຕໍ່ໂລກນີ້ແມ່ນຢູ່ໃນພະເຢຊູຄຣິດເທົ່ານັ້ນ. ຜ່ານຄວາມເຊື່ອທີ່ເຮົາວາງໄວ້ໃນພະຄຣິດ ຄວນນຳພາເຮົາໃຫ້ໄດ້ໃຊ້ຊີວິດຢ່າງຄົນມີໄຊ. ໃນຂະນະດຽວກັນ, ພະເຈົ້າກໍຍັງມອບຄວາມແນ່ນອນໃຈວ່າເຮົາແມ່ນເນາະ ລູກຂອງພະອົງ. ເມື່ອໃດທີ່ເຮົາເຊື່ອໃນພະອົງ, ເຮົາກໍຈະມີຊີວິດອັນຕະຫຼອດໄປເປັນນິດ. ຮ່ວມໃຈກັນອະທິຖານ. ພະບິດາເຈົ້າ, ລູກຂອບຄຸນສຳລັບໄຊຊະນະທີ່ພະອົງໄດ້ຊົງປະທານໃຫ້ກັບພວກເຮົາ. ໄຊຊະນະທີ່ພະອົງມີຕໍ່ໂລກນີ້ກໍເປັນໄຊຊະນະທີ່ພວກເຮົາມີ, ເພາະພວກເຮົາມີສິ່ງນັ້ນໂດຍທາງພະຄຣິດ. ຂໍພະຄຣິດໂຜດຊ່ວຍພວກເຮົາທີ່ຈະໄວ້ວາງໃຈໃນພະອົງ. ເມື່ອພວກເຮົາປະເຊີນກັບບັນຫາຄວາມທ້າທາຍຕ່າງໆ, ຂໍໃຫ້ເຮົາຮູ້ໄວ້ວ່າ ຄວາມລອດພົ້ນທີ່ພວກເຮົາໄດ້ຮັບຈາກພະເຈົ້ານຳພາເຮົາໃຫ້ໃຊ້ຊີວິດນິລັນດອນໃນແຕ່ລະວັນ ບົນຄວາມແນ່ນອນໃຈວ່າພະເຈົ້າຂອງພວກເຮົາເປັນພະເຈົ້າອົງຊົງສະຖິດຢູ່ກັບພວກເຮົາທັງຫຼາຍ. ຂໍພະເຈົ້າປົກປ້ອງຈິດໃຈຂອງພວກລູກດ້ວຍ ຈາກຮູບເຄົາລົບຕ່າງໆ ແລະ ຊ່ວຍພວກເຮົາໃຫ້ດຳລົງຊີວິດດ້ວຍຄວາມເຊື່ອຢ່າງເຂັ້ມແຂງ ເພື່ອເຮົາຈະໄດ້ມີຊີວິດຢູ່ເພື່ອຖວາຍຕົວໃຫ້ກັບພະອົງພຽງຜູ້ດຽວ, ດ້ວຍຄວາມສັດຊື່ທີ່ຈະຢູ່ໃນໄຊຊະນະຂອງອົງພະເຢຊູຄຣິດພຽງຜູ້ດຽວເທົ່ານັ້ນ. ລູກຈຶ່ງອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນ ແລ້ວພົບກັນໃໝ່.